ໂຄງການກໍ່ສ້າງຂະໜາດໃຫຍ່ ກໍຄືໂຄງການກໍ່ສ້າງຂົວຂ້າມແມ່ນ້ຳຂອງລະຫວ່າງລາວ-ໄທ, ເຊິ່ງລ່າສຸດນີ້ທ່ານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວທັດສະນະໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ເຊິ່ງປັດຈຸບັນນີ້ສຳເລັດໃນວຽກງານເບື້ອງຝ່າຍລາວແລ້ວ ທີ່ຮັບຜິດຊອບແມ່ນ 98%. ໄປຕິດຕາມພ້ອມກັນ. ທ່ານ ຄຳພັນ ອັນລາວັນ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວທັດສະນະໂຄງການກໍ່ສ້າງຂົວມິດຕະພາບລາວ-ໄທແຫ່ງທີ 5 ລະຫວ່າງແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງບຶງການ ລາຊະອານາຈັກໄທ ໂດຍມີອົງການປົກຄອງແຂວງ, ຕາງໜ້າຈາກພະແນກການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ໄລທອງ ພົມມະວົງ ຫົວໜ້າໂຄງການກໍ່ສ້າງຂົວດັ່ງກ່າວ ໄດ້ລາຍງານສະພາບລວມໂດຍຫຍໍ້, ຄວາມຄືບໜ້າການຈັດຕັ້ງວຽກງານໃນດ້ານຕ່າງໆ ໃຫ້ກັບທ່ານເອກອັກຄະລັດຖະທູດ ພ້ອມດ້ວຍຄະນະໄດ້ຮັບຊາບ, ເປັນຕົ້ນແມ່ນການຈັດຕັ້ງປະຕິບັດວຽກງານໃນຄວາມຮັບຜິດຊອບເບື້ອງຝ່າຍລາວ, ເຊິ່ງໃນນີ້ປະກອບມີວຽກກໍ່ສ້າງພື້ນຖານໂຄງລ່າງ ເຊັ່ນ ການສ້າງເສັ້ນທາງເຂົ້າຫາດ່ານ, ຕຶກອາຄານດ່ານ, ສິ່ງອຳນວຍຄວາມສະດວກຕ່າງໆ, ປ້າຍເຕືອນການສັນຈອນ ແລະ ອື່ນໆ ແມ່ນຈັດຕັ້ງປະຕິບັດໄດ້ແລ້ວ 100%. ກວດກາຢັ້ງຢືນຜົນສຳຫຼວດໃນເດືອນມີນາທີ່ຜ່ານມານີ້, ໜ້າວຽກກໍ່ສ້າງຂົວກາງນ້ຳສຳເລັດແລ້ວ 95%, ສະເລ່ຍສອງໜ້າວຽກມາຮອດປັດຈຸບັນໄດ້ປະມານ 98%. ໂດຍລວມແລ້ວເຫັນໄດ້ວ່າໂຄງການດັ່ງກ່າວຍັງມີຄວາມຊັກຊ້າເກີນແຜນທີ່ກຳນົດໄວ້, ເນື່ອງຈາກຜົນກະທົບມາຈາກໂຄວິດ-19, ເຊິ່ງໄລຍະຜ່ານມາ ໂຄງການກໍ່ສ້າງຂົວແຫ່ງດັ່ງກ່າວ ຄາດວ່າຈະກໍ່ສ້າງສຳເລັດ ແລະ ຈະໄດ້ເປີດນຳໃຊ້ບໍລິການຢ່າງເປັນທາງການໃນທ້າຍປີ 2025 ນີ້.